ຍດີ ສະບາຍດີທຸກຄົນເນາະ, ຕ້ອນຮັບທ່ານເຂົ້າສູ່ລາຍການແຊບຄັກສັກຄວກອີກຄັ້ງໜຶ່ງເນາະ ຢູ່ທີ່ເຮືອນຄົວນ້ອຍຮ້ອຍແຮງມ້າຂອງສັກເຊວແຫ່ງນີ້ເນາະ. ຂ້າພະເຈົ້າ ອະທິສັກ ລັດຕະນະວົງເນາະ ດຳເນີນລາຍການຢູ່ທີ່ນີ້ໃນທີວີລາວເນາະ 9 ໂມງເຄິ່ງ ວັນເສົາຕອນເຊົ້າ ທຸກໆວັນເສົາຕອນເຊົ້າ 9 ໂມງເຄິ່ງ ແລະ ຣີຣັນອີກເທື່ອໜຶ່ງວັນອາທິດເດີ. ມື້ນີ້ມາເບິ່ງເມນູເດັດໆຈາກພວກເຮົາເນາະ, ໃຜທີ່ມັກອາຫານແບບວ່າກິນກັບແກ້ມແບບກັດກຸບກັບກຸບກັບແຊບໆ ຫຼືວ່າແບບເປັນປະເພດທອດກອບ ມື້ນີ້ຖືກໃຈແນ່ນອນເນາະ ກັບໝູສັນນອກໃສ່ຊີສນັ້ນເອງ. ທອດໝູສັນນອກໃສ່ຊີສ ແໝ ງ່າຍໆ. ເດັກນ້ອຍກໍຊິມັກຫຼາຍເນາະ ເພາະວ່າສ່ວນຫຼາຍເດັກນ້ອຍມັກກິນອີ່ຫຍັງທີ່ມັນຈືດໆແດ່ ແລ້ວກໍບໍ່ເຜັດບໍ່ເຄັມຈົນເກີນໄປເນາະ, ແຖມຍັງມີຊີສມີແຮມ. ໝູສັນນອກເນາະ ສ່ວນປະສົມຫຼັກຂອງພວກເຮົາ ໝູສັນນອກ ຊອຍບາງ ແບບເຮັດເປັນແຜ່ນບາງແບບນີ້ເນາະ. ນ້ຳໜັກແຜ່ນລະປະມານ 0.1 ນີ້ແຫຼະ ຂີດ. ຊີສ ເຊດາຊີສນັ້ນເອງເນາະ ຫຼືວ່າຊີສແຜ່ນ. ແຮມມາດຕະຖານເນາະ ຊື້ຢູ່ໃສກໍໄດ້ ຍີ່ຫໍ້ໃດກໍໄດ້ ບໍ່ມີບັນຫາ. ເກັດເຂົ້າຈີ່ ຈຶບ ແປ້ງສາລີ ແປ້ງສາລີທົ່ວໄປເລີຍ. ພິກໄທ ເກືອ ແລະກໍຍັງມີໄຂ່ ໄຂ່ໜຶ່ງໜ່ວຍ ສອງໜ່ວຍກໍໄດ້ເນາະ ຕີໃຫ້ແຕກໄວ້ເລີຍ ແລະກໍມີນ້ຳມັນສຳລັບທອດນັ້ນເອງເນາະ. ດຽວຊິເປີດໄຟນ້ຳມັນໄວ້ກ່ອນເນາະ ສ່ຳຊານ້ຳມັນຊິຮ້ອນ. ແລ້ວມື້ນີ້ກໍຊິມາເລີ່ມເຮັດກັນເລີຍ. ຢ່າລືມລະກັນກັບໄມ້ກິ້ມແຂ້ວເນາະ ອັນນີ້ເປັນສ່ວນປະສົມ ບໍ່ ເປັນອຸປະກອນລະກັນເນາະ ເອົາໄວ້ສຽບຊີ້ນນັ້ນເອງເນາະ. ກ່ອນອື່ນໝົດເນາະ ເລີ່ມຕົ້ນດ້ວຍການເອົານຳຊີ້ນແຜ່ນທີ່ພວກເຮົາກຽມໄວ້ແລ້ວຫັ້ນເນາະ ມາເນາະ ອອກມາປັບແບໄວ້ຈັ່ງຊີ້ ນີ້ ນຳເຊດາຊີສປົກກະຕິຂອງພວກເຮົາຫັ້ນເນາະ ປຶບ ຢາກງາມນີ້ກໍແກະຕອນມັນເຢັນໆເດີເນາະ ອັນບໍ່ ຄັນມັນບໍ່ເຢັນມັນຊິແກະບໍ່ງາມ ມັນຊິເປື່ອຍໄປແລ້ວ. ນຳເຊດາຊີສເນາະ ວາງລົງ ປຶບ ແບບນີ້ໃຫ້ມັນພໍດີເດີ. ແຮມເນາະ ນ້ອຍໆຄືກັນ ວາງລົງໄປ. ຫຼັງຈາກນັ້ນ ພັບເນາະ ພັບໝູເນາະ ຍຶບ ພັບເຂົ້າ ໃຫ້ແຮມກັບຊີສມັນຢູ່ໃນເນາະ. ຂັດສົ້ນກັບປາຍຂອງໝູນີ້ແຫຼະ ຕອນໝູນັ້ນໃຫ້ມິດເລີຍເນາະ. ເພື່ອບໍ່ໃຫ້ໄສ້ມັນເຫ່ຍອອກມາເວລາເຮົາທອດເນາະ. ແບບນີ້ແຫຼະ ກາງນຳພ້ອມເນາະ. ໜຶ່ງອັນເນາະ ເອົາໄວ້. ອັນທີສອງ ປຶບ ເອົາຊີສລົງໄປ ຊີສກ່ອນກໍໄດ້ ແຮມກ່ອນກໍໄດ້ເດີ ຢ່າສູ່ໄປຊີຣຽສເນາະ ຂໍແຕ່ມັນຢູ່ທາງໃນນຳກັນ. ປຶບ ພັບ ຖ້າພັບຍາກເນາະ ໃຫ້ຊອຍ ໃຫ້ແຫກແບບນີ້ ໃຫ້ໝູມັນພັບງ່າຍຂຶ້ນນັ້ນເອງເນາະ. ນີ້ ງ່າຍ ແຕ່ວ່າ ປຶບ ແລ້ວກະຢ່າໄປກິນເດ້ເນາະ ອັນ ບັດມັນສຸກແລ້ວ ອັນ ໄປຈິ້ມແຂ້ວນີ້ນະ. ປັບ ເຮັດສອງອັນກ່ອນ. ບາດນີ້ໂຮຍເກືອໜ້ອຍໜຶ່ງເນາະ ໃນພິກໄທທັງສອງດ້ານເນາະ ເກືອໜ້ອຍໜຶ່ງ ບໍ່ມັກເຄັມກໍບໍ່ຕ້ອງໃສ່ຫຼາຍ. ໂຮຍເກືອໜ້ອຍໜຶ່ງ ພິກໄທໜ້ອຍໜຶ່ງ. ກືອບເຮົາຊິທອດໝູ ຈືນໝູທົ່ວໄປນະ ມັນຕ້ອງມີພິກໄທກັບເກືອ ເປັນສູດສຳເລັດວ່າຊັ້ນຊະ. ແຕ່ສັກນີ້ມັກຫຼາຍ ພິກໄທກໍຊິໃສ່ຫຼາຍສົມຄວນເລີຍແຫຼະເນາະ. ຫຼັງຈາກນັ້ນ ເອົາສ່ວນປະສົມໂຕນີ້ມາປຶບກັບແປ້ງສາລີ. ໂອບແປ້ງສາລີໄວ້ເລີຍ. ປຶບ ປຶບ ປຶບ. ຫຼັງຈາກນັ້ນຕໍ່ມາແມ່ນໄຂ່ເນາະ ຈຸບໄຂ່ ຈຸບແບບນີ້ໂລດ ແລ້ວກໍເກັດເຂົ້າຈີ່ ບໍ່ຕ້ອງຢ້ານເປື້ອນເນາະ ເຮັດໄປເລີຍໂລດ. ຫຼັງຈາກນັ້ນທອດແນ່ນອນເນາະ. ອີກອັນໜຶ່ງຄືກັນເນາະ ທີ່ເຮົາເຮັດໄວ້ ຈຸບໄຂ່ ແລ້ວເກັດເຂົ້າຈີ່. ນີ້ ໂອ້ຍ ໃສ່ຫຼາຍໆເລີຍ ມັກ ມັກຫຼາຍໃສ່ຫຼາຍເນາະ. ນີ້ ເກັດເຂົ້າຈີ່ໃສ່ເຂົ້າໄປໂລດ. ໝູນີ້ເຮົາເຮັດມາບາງຢູ່ແລ້ວເນາະ ແລ້ວສ່ວນຫຼາຍກໍເປັນໝູສັນນອກ ກໍຊິນຸ້ມເນາະ ບໍ່ຕ້ອງຢ້ານວ່າມັນຊິຫຍາບຊິຫຍັງເດີ. ລົງໄປທອດນຳກັນ. ນີ້ ດຽວໄປລ້າງມືແປັບໜຶ່ງ ຊິມາເບິ່ງວ່າທອດແລ້ວຊິເປັນສີສັນຈັ່ງໃດ. ຕອນນີ້ເນາະ ພວກເຮົາກະໄດ້ແລ້ວເນາະ ວ່າມັນເລີ່ມເຫຼືອງເນາະ ເກັດເຂົ້າຈີ່ນັ້ນເຫຼືອງລະ ດັ່ງນັ້ນຕ້ອງໄດ້ເອົາອອກມາແລ້ວ ຊິມີຊີດຈິດໆຢູ່ນີ້ເນາະ. ເວລາເອົາມາເອົາອອກ ສະເດັດນ້ຳ ສະເດັດທາງຕັ້ງເດີເຈົ້າ ໃຫ້ຕັ້ງແບບນີ້ເນາະ ຕັ້ງໄວ້. ອອກມາສະເດັດນ້ຳມັນກ່ອນເນາະ ກ່ອນຊິຈັດຈານນັ້ນເອງ. ແລະ ຕອນນີ້ພວກເຮົາກໍປະ ຫຼັງຈາກທີ່ເອົາອອກມາສະເດັດນ້ຳມັນເນາະ ແລ້ວກໍປະໃຫ້ຊີສນັ້ນເຊັດໂຕ ໝາຍຄວາມວ່າກັບໄປແຂງຄືນເນາະ. ເພາະຄົນທີ່ເວລາເຮົາຈືນໄປຊີສຕັ້ງແຕ່ມັນຈະເປື່ອຍຫຼາຍແຫຼະ ແຕ່ອັນນີ້ແມ່ນເຮົາປະໃຫ້ມັນເຊັດເປັນແຂງຄືນແລ້ວ ບັດນີ້ເຮົາກໍຊິເອົາອອກມາຈັດຈານກັນແລ້ວກັນເນາະ. ນີ້ ອອກມາແບບນີ້ເລີຍ ຖອດອອກເດີ. ອັນຫຍັງເກາະ ໄມ້ຄິມແຂ້ວນະ. ຫຼັງຈາກທີ່ເຮົາຖອດໄມ້ຄິມແຂ້ວແລ້ວ ກໍຊິມາຊອຍກັນ. ໃນຂະນະທີ່ກຳລັງຊິຊອຍໂຕນີ້ນີ້ ກຳລັງທອດອີກສອງອັນໄວ້ເນາະ ເພາະທີມງານຮູ້ສຶກວ່າຢ້ານແບ່ງກັນກິນບໍ່ພໍ ຕອນຊິມເພິ່ນວ່າເດ້ ຢ່າໃຫ້ສັກຊິມໝົດຜູ້ດຽວຊີ້ເດ້. ຊອຍແບບນີ້ເນາະ ຊອຍປົກກະຕິ. ແລ້ວກໍນຳມາຈັດໃຫ້ງາມນັ້ນເອງເນາະ. ຖືເປັນອັນສຳເລັດເສັດສິ້ນເນາະ ກັບທອດໝູໃສ່ຊີສນັ້ນເອງ. ອັນນີ້ກິນແຊບໆເລີຍເນາະ ແກ້ມໄດ້. ດຽວຊິມາຊິມກັນ. ເຈົ້າ ດຽວນີ້ພວກເຮົາກໍຊິມາຊິມກັນວ່າ ທອດໝູໃສ່ຊີສນັ້ນເປັນຈັ່ງໃດເນາະ. ໂອ້ຍ ເປັນຕາແຊບແທ້ ສີສັນ. ເອົາ ຂໍຕອນນ້ອຍໆແລ້ວກັນເນາະ. ສັກເລືອກທີ່ຈະໃຊ້ຈ້ຳກັບຊອສມາໂຍເນສ ຫຼືວ່າຄຣີມສະຫຼັດທຳມະດາແຫຼະເນາະ. ຖ້າໃຜມັກຊອສບັກເລັ່ນ ຊອສບັກເຜັດ ກໍສາມາດຈ້ຳໄດ້ເລີຍ ຫຼືແມ້ແຕ່ນ້ຳຈິ້ມໄກ່. ແຕ່ວັນນີ້ຂໍແບບນີ້ຊະ. ຄຳໃຫຍ່ ເອົາຈົນເວົ້າບໍ່ໄດ້ເລີຍເນາະ. ແລະ ຕອນນີ້ກໍໄດ້ຊິມກັນໄປແລ້ວເນາະ. ຊ່າງຮູ້ສຶກປະທັບໃຈເລີຍໃນຄວາມ ມັນເຍີ້ມຂອງຊີສເລີຍເນາະ ແລ້ວກໍຄວາມກອບຂອງເກັດຂະໜົມ ເກັດເຂົ້າຈີ່ ບວກກັບຊີ້ນໝູທີ່ສຸກແຊບດີ ຊີ້ນສັນນອກເກຣດດີທີ່ພວກເຮົາຄັດສັນມານີ້ເອງເນາະ. ແຊບສຸດໆເລີຍ ກິນງ່າຍແບບນີ້ ຮັບຮອງວ່າແຂກຄົນທີ່ວ່າໄດ້ລອງຊິມຕ້ອງຕິດໃຈແນ່ນອນ. ຢ່າລືມເອົາໄປລອງເຮັດກັນເດີເນາະ ເອົາໄປລອງເຮັດກັນໄດ້. ລອງແລ້ວແຊບບໍ່ແຊບຈັ່ງໃດ ຟີດແບັກກັນມາໄດ້ທີ່ແຟນເພຈຂອງແຊບຄັກສັກຄົວເນາະ ທາງເຟສບຸກນັ້ນເອງ. ຂຽນພາສາລາວເລີຍໂລດເດີ ແຊບຄັກສັກຄົວ ຫຼືຕິດຕາມພວກເຮົາໄດ້ເນາະ ຢູ່ທາງທີວີລາວທຸກໆວັນເສົາເວລາ 9 ໂມງເຄິ່ງຕອນເຊົ້າ ແລະ ຣີຣັນອີກເທື່ອໜຶ່ງ ວັນອາທິດ 9 ໂມງເຄິ່ງຕອນເຊົ້າ ເວລາດຽວກັນເນາະ. ພົບກັບສັກໄດ້ເປັນປະຈຳເດີ. ເມນູໜ້າຊິເປັນເມນູແນວໃດ ມາຕິດຕາມກັນ ຮັບຮອງວ່າຖືກໃຈຄົນທີ່ແບບວ່າມັກສຸຂະພາບແນ່ນອນເນາະ. ຂໍຂອບໃຈ ພົບກັນອາທິດໜ້າ ບາຍ.